ເອີຍ ສະຕາດ. ສະບາຍດີທ່ານຜູ້ຊົມ, ມື້ນີ້ເຮົາເຮັດກິນເມນູປີ້ງໝູ. ໝູກະໝູລາດ ບໍ່ແມ່ນໝູພັນດອກ. ໝູເຜົາເດີ ຈຳຕຸນເຮັດໝູເຜົາ. ຫອມເດ້. ສະບາຍດີນະແມ່. ສະບາຍດີ. ຊິກິນໝາກກະທິນຍາມແລງ ກັບປົ່ນກັບປູແດງ ຖ້າປີ້ງໝູ ກັບແກງໝູ ກັບແກງໝູ. ເບິ່ງເຂົາຄິດເປັນ. ສະພາບແມ່. ອ້າວ ສະບາຍດີທ່ານຜູ້ຊົມໃນທາງໃນ. ສະບາຍດີ. ເຮັດຫຍັງເນາະ? ເຮັດເມນູແກງກະດູກໝູໃສ່ໝາກບວບ. ອັນນີ້ນະປີ້ງສົດນ້ຳ. ເຄີຍເຮັດຢູ່ບໍ່ພີ່ນ້ອງ? ອາກະຊິເຄີຍເຮັດທຳອິດນີ້ດອກ ແກງໝູໃສ່ໝາກບວບ. ອັນໃດກໍກິນໄດ້ເບິດທຸກຄົນທຸກຢ່າງພີ່ນ້ອງເອີຍ. ນີ້ ພໍດີປີ້ງໝູຂ້ອຍຊິສຸກແລ້ວ. ໂອ້ ບັນຍາກາດຄືຝົນຊິຕົກເດີຊຸມເຈົ້າ. ດາດໝູ. ອັນນີ້ຢູ່ຫໍພັກຂ້າງໂຮງຮຽນ ມສ ດົງທາເດີ ບ້ານໂນນປ່າໄຮ່. ໂຮງຮຽນ ມສ ດົງທາ ແຕ່ວ່າຢູ່ບ້ານ ຕັ້ງຢູ່ບ້ານໂນນປ່າໄຮ່ ໃນງ່ອງ. ຈັນຕຸນ ວັນຄູໄດ້ຂອງຂວັນຫຍັງແດ່? ໄດ້ຂະໜົມຫໍ່ໜຶ່ງຄ່ະ. ເລົ່າໃຫ້ເຂົາເຈົ້າເບິ່ງແດ່ ເລົ່າໃຫ້ເຂົາເຈົ້າຟັງແດ່. ໄດ້ຂະໜົມຕັ້ງວ່າຫໍ່ໜຶ່ງ. ນ້ອງໆນັກຮຽນເພິ່ນໃຫ້. ຈາວາລີໄດ້ຫຍັງ ຈາວາລີ? ໂອ້ຍ ຍັງບໍ່ໄດ້ ອັນນັກຮຽນຍັງບໍ່ທັນໃຫ້ເນາະ. ມັນກາຍແລ້ວເພິ່ນ. ຊ່ວງວັນຄູເພິ່ນພັກເນາະ. ກໍເລີຍບໍ່ໃຫ້ ກໍເລີຍບໍ່ໃຫ້. ໂອ້ ອັນນີ້ກໍເລີຍບັງຈໍຢູ່. ຖ້າວ່າຂໍເງິນນຳພໍ່ແມ່ມາກະ ໂຮງຮຽນພັກໆ ແລ້ວກໍຊື້ກິນແລ້ວກໍເບິດແລ້ວ. ບໍ່ໄດ້ຫຍັງແລ້ວ. ຖືວ່າໂມຄະເນາະ. ໂມຄະ. ໂອ້ ຈັນຕຸນເຮັດໝູເຜົາຄັກອີ່ຫຼີ. ເຮັດໝູຄຸໂຣບຸຕະ. ເຮັດ ໝູຍີ່ປຸ່ນ. ເຮັດບາດນີ້ ໝູຍີ່ປຸ່ນພີ່ນ້ອງເອີຍ. ອັນນີ້ເຂົາຈຶ່ງເອີ້ນວ່າໝູເຜົາ. ຍໍຂຶ້ນເປັນຫຍັງ? ມັນຊິເປັນບໍ່ຊະ? ຮ້ອນບໍ່? ຂີ້ເຖົ້າຈ້ະ. ໝູລົມຄວັນ. ພີ້ນະ ເອົາຢູ່ພີ້ ນີ້. ມີຫ້າອີກໄດ໋ ມີໄສ້ຕີນ ນີ້ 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 ຕຸນເຮັດ ມັນຖ່ານຫຼາຍໂພດ ບໍ່ແມ່ນຖ່ານປີ້ງ ຖ່ານແກງ. ເທັກນິກ ໃສ່ຂີ້ເຖົ້າກົບຖ່ານໄວ້ ໃຫ້ມັນລຸກ. ເຫຼັກປີ້ງກະ ຫຍັງກໍເອີ້ນວ່າ ຣີຢູສ. ອັນນີ້ເມນູໜຶ່ງ ແກງໝູ ເມນູທີສອງ ໜຶ້ງດອກໄມ້ ເມນູທີສາມ ໜຶ້ງປາໄວ້ ກິນແລ້ວກໍກິນ ບໍ່ກິນແລ້ວກໍໃສ່ຕູ້ໄວ້ ມັນຈັ່ງຮອດຍາມຢາກກິນໂລດ ສະບາຍ. ດອກຜັກບົ້ງໄດ໋ນີ້ ໃຜເຄີຍກິນແດ່? ດອກຜັກບົ້ງຄືຊິ ເອົ້າ ບໍ່ແມ່ນ ໃຜກໍບໍ່ເຄີຍກິນກັນແລ້ວເນາະ ດອກຜັກບົ້ງ ດອກມັນຕົ້ນຊະດອກ ເອົາໃໝ່. ເວົ້າຜິດໆຖືກໆ ເຈົ້າເອີຍ ເຖົ້າແລ້ວ ລືມຫຼົງລືມໆ ຫຼິ້ນໂທລະສັບຫຼາຍໂພດ. ໂຈະໄວ້ກ່ອນເນາະ ຖ້າເບິ່ງ ຖ້າບັດແລ້ວ ມັນສຸກ ໂອເຄ. ແລ້ວແລ້ວເດີ ມາ ມາ ແລ້ວລະ ກິນເຂົ້ານຳກັນ. ແກງໝາກບວບ ແກງໝາກບວບໃສ່ໝູ ໃສ່ກະດູກໝູ ປົ່ນກະປູ ປີ້ງໝູຍັງບໍ່ແລ້ວ ເອົາຂຽງອອກມາເລີຍເດີ ມາໄວ້ຊອຍຫະ ແນວນັ້ນບໍ່ຊະ ໂທດທີຊະ ເຂົ້ານຳກັນເດີ. ຈົບຄລິບໄວ້ພຽງເທົ່ານີ້ເນາະ ກິນເຂົ້າກ່ອນ. ປາກກະຮ້ອງ ຂອບອົກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ກົດໄລກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີ.